Hello Happy Memorial Day ເປັນຈັ່ງໃດມື້ນີ້ຫັ້ນ? ມື້ນີ້ຢູ່ເຮືອນຢູ່ຊານເດີ້ ເພາະວ່າມື້ພັກເນາະມື້ນີ້ເນາະ. This flower ດອກອັນນີ້ຫັ້ນເດີ້ ແມ່ນໃຜຢາກເອົາດອກອັນນີ້ໄປປູກຫັ້ນ ໂຕນີ້ຫັ້ນດີທີ່ສຸດ ໂຕນີ້ນີ້ ເພາະວ່າມັນລ້ຽງສະບາຍ. It's ພາສາ Spanish ເຂົາເອີ້ນ Malva ອັນອັງກິດຫັ້ນຄືຊິແມ່ນ melon ບໍ ຄືຊິແມ່ນ something like this. ນີ້ ໂຕນີ້ຫັ້ນສຽບໃສ່ດິນໂລດ ໂຕນີ້ຫັ້ນ ເອົາໄປລອງເບິ່ງເດີ້ ຄັນແມ່ນໃຜມີຫັ້ນ ມີຫຼາຍສີອີກ ຈຸດນີ້ນີ້ ໃສ່ໃສກໍງາມ. ມີແຕ່ມາຂໍຝາກດອກໄມ້ໂຕນີ້ ເພາະວ່າຢາກໃຫ້ເອົາລອງໄປປູກເບິ່ງ ເພາະມັນກະ ມື້ນີ້ເຮົາກະຢູ່ຮ້ານເນາະ ມື້ນີ້ກະໄດ້ຊອ ເຮົາກະຊິເຮັດຮົ້ວເຮັດສວນ ໃນໂອກາດນີ້ມາອັນນັ້ນ ມາເທກແຄສວນໜ້ອຍໜຶ່ງ ເພາະວ່າວັນເສົາເຮົາຊິບໍ່ໄດ້ໄປໃສເນາະ ວັນເສົາເຮົາຊິຢູ່ຕະຫຼາດເຮົາ ແລ້ວກະຊິຢູ່ຕະຫຼາດນັດຫັ້ນ ອັນຢູ່ນຳແມ່ຄ້າຄືກັນ. ສຳລັບແມ່ນໃຜຢາກມາຫັ້ນ I'll be here. I'll just remind you later that on Friday I'll let you know again. So I just wanna wish you happy Memorial Day. ຢູ່ສະຫະລັດມື້ນີ້ເຮົາກະແມ່ນ celebrate ມື້ທີ່ເຂົາເຈົ້າຄິດເຫັນທະຫານທີ່ຕີເສິກຕີເສືອ ສຳລັບອາເມລິກາຫັ້ນແຫຼະ ຄັນຊິວ່າກະໄດ້. And it's a day that they remember them. And I just wanna ຂອບໃຈເພິ່ນຄືກັນທີ່ພາໃຫ້ເຮົາມີປະເທດທີ່ສະຫງົບ ແລະກະ we can have the freedom that we have here. So I'm thankful for that. Thankful for the freedom, and I just wanna acknowledge those people that, you know, keep fighting for freedom. I think we want that, right? ແມ່ນໃຜກໍຢາກໃຫ້ໂລກມັນສະຫງົບຄືກັນ. ຂໍໃຫ້ໝົດທຸກຄົນຢູ່ດີມີແຮງ ມື້ນີ້ກໍໄດ້ ແລະກະ hopefully we live in a peaceful world ໝົດທຸກປະເທດເລີຍ ບໍ່ແມ່ນແຕ່ອາເມລິກາຄືກັນ. I wish world peace for everybody. ອັນນີ້ຫັ້ນ ໃຫ້ຮັກແພງກັນ. I want love for all humankind. So take advantage of today. Make sure to plant a flower. ຄັນມີໂອກາດກໍ take care of your garden. I'm gonna do that too. I'm gonna show you my garden today. So this is a store garden. So I'm growing this. ນີ້ເດ້ ໂຕນີ້ເຮົາກໍເອົາມາປູກຄືກັນ ມັນຊະນິດດຽວກັນ ແຕ່ວ່າມັນຫາກຄົນລະສີຊື່ໆ. ແຕ່ກີ້ມີແຕ່ງ່າດຽວໜຶ່ງ ເຮົາເອົາມາປູກຫັ້ນ ດຽວນີ້ຫັ້ນບັກໃຫຍ່ໜຶ່ງ. So it's just one little bit can do this much. And then I got some roses ແຕ່ຕ້ອງໄດ້ຫົດມັນຄືກັນ ເຮົາໄປຫຼາຍແລ້ວ ເຮົາບໍ່ມີເວລາຫົດມັນເນາະ. ອັນນີ້ກໍໄດ້ແຫ້ວໝົດ ຕົ້ນໝອກຕົ້ນໄມ້ເຮົາຢູ່ຮ້ານກໍໄດ້. So I'm gonna make some clean up. ລົກຫຍ້າລົກຍຸງຢູ່ແຖວນີ້ແຫຼະ. ນີ້ ອັນນີ້ຫັ້ນຄືຊິແມ່ນຕົ້ນໝາກກະທັນເດ້ນີ້ ນີ້ກໍໄດ້. So ດອກກຸຫຼາບເຮົານີ້ ຫຍ້າປົນໝົດແຖວນີ້ກໍໄດ້. This guy. So I'm gonna get ready for this weekend. ຍັງ weekend ຕອນນີ້ຍັງບໍ່ແລ້ວ ທິດໜ້າ ຕຽມທິດໜ້າແລ້ວ. And look at this. ໝາກອັນນີ້ເຮົາກໍມາປູກນີ້ ເປັນໝາກບັກຫຼາຍໆ ອັນນີ້ກໍໄດ້ passion fruit. My passion fruit ເບິ່ງແມ ອັນນີ້ແມ່ນໝາກ passion fruit ເຮົາ ພາສາລາວນີ້ເຮົາຊິບໍ່ຮູ້ ແຕ່ວ່າ te puedo decir en español que es esto es, ¿cómo se llama? Ahora ni me acuerdo tampoco. Tiene un nombre, ya me olvidé, ni me acuerdo. Pero muchísimo, muchísimo. ຫຼາຍໆ ນີ້ ຫຼາຍແທ້ໆ ແຄມຮົ້ວ. So ໂອກາດໃຫ້ເພິ່ນ ເພິ່ນນັ້ນໃຫຍ່ ເພິ່ນອັນນັ້ນສູງ ເພິ່ນກະເອົາໝາກໄມ້ມາແຄມຮົ້ວຊື່ໆໄດ໋ນີ້. ໝາກ passion fruit ເຮົານີ້ ເປັນໝາກແລ້ວນີ້ ຫ້ອຍຕະຫຼອດນີ້. Look at this one. ບັກໃຫຍ່ໜຶ່ງ ໝາກ passion fruit ເຮົາ. So yeah, today I'm gonna take care of my store garden. ສວນດອກໄມ້ ສວນຢູ່ຮ້ານເຮົານີ້. ມື້ນີ້ ປາດຕິໂທ້ ໝາກ passion fruit ຈັ່ງແມ່ນຫຼາຍ. ¿Cómo se llama en español? ບໍ່ຈື່ພາສາ Spanish ນະ ມັນວ່າຈັ່ງໃດກໍໝາກອັນນີ້ນີ້. ພາສາລາວກໍຈັກຊື່ມັນຈັ່ງໃດ. Look ຫ້ອຍຕົງລ່ອງເຕັງເລັງຢູ່ນີ້ ໜ່ວຍບັກໃຫຍ່ໆໜຶ່ງ. ໂອ້ຍ ສະອອນເດ້. ຈັ່ງໃດກໍຖ້າມັນສຸກກ່ອນ ຈັ່ງໃດກໍຊິໄດ້ກິນແຫຼະ. ອັນລົດຊາດມັນຫັ້ນຄືຊິແມ່ນອັນສີສົ້ມໆ ຫວານໆ ເນາະ. Yeah. So, it's a beautiful day. ມື້ນີ້ກໍອາກາດດີໆ ມື້ນີ້ກໍໄດ້ ອາກາດດີຫຼາຍ. So, that's what I'm gonna do. And if you wanna stop by, I'm gonna be here until ອັນ 5 ໂມງ 3 4 5 ໂມງນີ້ແຫຼະ ເຮົາຊິຢູ່ຮ້ານ. ຫຼັງຈາກນັ້ນກໍຊິໄປຫາລອຍນອກລອຍນ້ຳ. I'm gonna do something. I don't know what, but I'm gonna do something. Barbecue, maybe pool. So, if you out there with your family, enjoy the weather. ອັນນີ້ກະແມ່ນດອກຈຳປາເຮົາ ອັນນີ້ກໍໄດ້ See? Yeah, ວັນເສົາເພິ່ນຊິມາຂາຍອີກ ອັນນີ້ກໍໄດ້ ພວກແມ່ຄ້າກໍໄດ້. ນີ້ໝາກອັນນ່າ ໝາກອັນນີ້ກໍຂະຫຍາຍໄວໆ ຕົວນີ້ກໍໄດ້ ໝາກ blueberry ອັນນ່າ ໝາກມັນຫຍັງກໍຕົວນີ້ນີ້ raspberry ນີ້ເດ້. So ຈົນແຫ້ວແລ້ວ. So they're everywhere. So the connection ຄັນເຮົາຕີງຫຼາຍມັນກໍບໍ່ດີ ເພາະວ່າມັນອັນ ມັນມີໜ່ວຍອັນອິນເຕີເນັດຢູ່ທາງຟາກນັ້ນ ແລ້ວກໍຟາກນີ້ ມັນເລີຍປ່ຽນປັບກັນຢູ່ ມັນຊິເກາະຕົວໃດຫັ້ນນະ. So sometimes when I come up here, I'm gonna have to turn off my Wi-Fi. So, yeah. Have a wonderful day, and I'll be seeing you. I'll be seeing you, and I'll be posting more things later, okay? ຄັນອັນນັ້ນກໍໄດ້ ຄັນຄິດຮອດກັນ ເຮົາກໍຈະໄດ້ອອກມາ say hi ອີກມື້ໜ້າ ຫຼືມື້ໃດອາລົມ ມີອາລົມຢາກຖ່າຍ okay? So have a wonderful day. It feels like weekend. And no, it's Monday, but it feels like weekend. So enjoy your barbecue. ແຊບໆ ເປັນໃຜກຳລັງກິນເຂົ້າກໍໄດ້ and ພົບກັນ later ເດີ້.